ອັນ ເຫັນບໍ່ພີ່ນ້ອງເອີຍ ໂອ້ຍເນາະ ບໍ່ໄຫວແມ່ນບໍ່? ແມ່ນ ຄືຊິເຫິງເຕີບຢູ່ແມ່ນບໍ່? ມັນກໍບໍ່ແມ່ນເລື່ອງງ່າຍໆນະ ເພື່ອເພິ່ນລົມອີ່ຫຍັງ ມື້ນີ້ເອົາໃຫ້ຈົບມື້ນີ້ເລີຍ. ແມ່ນ ຂີ້ຄ້ານມາຫຼາຍເທື່ອເດ້ເນາະ. ແມ່ນ ເພາະວ່ານ້ອງກໍຢູ່ໄກເດ້. ແມ່ນ ຍັງຊິລົງໄປອີກຢູ່. ແມ່ນ ຊິໄປຢູ່ພຸ້ນເລີຍບໍ່ ຫຼືວ່າຈັ່ງໃດ? ພີ່ນ້ອງເອີຍ ເອົາ ກ່ອນອື່ນກໍໄດ້ ແປັບໜຶ່ງເດີ ຢູ່ໃນລົດພີ່ນ້ອງເອີຍ ຕອນນີ້ກໍໄດ້ເນາະ ຢູ່ໃນລົດ ຕອນນີ້ນະ ທາງນາຍບ້ານເນາະ ທາງນາຍບ້ານແດ່ ອ້າຍຕຽງນຳແດ່ເນາະ ໄດ້ເຂົ້າໄປໄກ່ເກ່ຍເນາະ ຫຼືວ່າປັບຄວາມເຂົ້າໃຈໃໝ່ພີ່ນ້ອງເອີຍເນາະ. ມື້ນີ້ເດີພີ່ນ້ອງເດີເນາະ ເປັນມື້ເນາະ ທີ່ວ່າທາງຄອບຄົວເນາະ ຂອງທາງນ້ອງໄລ ນ້ອງໄຊ ຂໍໂທດເນາະ ຂໍໂທດຂໍຂະມາກັບທາງອ້າຍຕຽງເພິ່ນ ຍໍຂັນຫ້າເດ້ພີ່ນ້ອງເອີຍເນາະ ຂໍຂະມາທາງອ້າຍຕຽງ. ອ້າຍຕຽງລາວກໍບອກຢູ່ເດີພີ່ນ້ອງເດີເນາະ ບໍ່ຈຳເປັນຕ້ອງເຮັດແນວນີ້ວ່າຊັ້ນ ຂໍໂທດຄຳໜຶ່ງກໍພໍເນາະ ໃນເລື່ອງຂອງທາງອ້າຍຕຽງ ນີ້ຄືລາວວ່າພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີ FC ທຸກໆທ່ານ. ມື້ນີ້ເນາະ ຄັນຊິໃຫ້ຈົບບໍ່ພີ່ນ້ອງເນາະ ຢ້ານເຫິງຢູ່ ເປັນຫຍັງຄືວ່າຊັ້ນ? ໜຶ່ງ ເລື່ອງລາວຂອງນ້ອງແຕກໍຍັງບໍ່ໄດ້ວ່າ ຄືຫຼັກໆເລີຍນີ້ ເວົ້າເລື່ອງຂອງທາງນ້ອງໄຊເນາະ ເລື່ອງຂອງທາງນ້ອງໄຊກ່ອນ ເລື່ອງຂອງທາງນ້ອງແຕນີ້ຍັງບໍ່ຮູ້ເນາະ ເພິ່ນຊິວ່າຕາມຫຼັງເລີຍບໍ່ ຫຼືວ່າໄດ້ເວົ້າແລ້ວເພິ່ນວ່າເລີຍເນາະ ໂຕນີ້ກໍໄດ້ ແຕ່ວ່າຄືຊິຍາວເຕີບໜຶ່ງຢູ່ພີ່ນ້ອງເອີຍເນາະ. ພໍດີວ່າທາງທີມງານເນາະ ສະພານບຸນນີ້ແຫຼະພີ່ນ້ອງເອີຍເນາະ ຫຼາຍໆຄົນເນາະ ກໍບໍ່ໄດ້ອັດຄລິບເດີພີ່ນ້ອງເດີ ກໍມີທັງແຕ່ອ້າຍຕຽງຫັ້ນແຫຼະ ເພິ່ນຖ່າຍຄລິບເນາະ ໄວ້ເພື່ອເປັນສັກຂີພະຍານ ຖ້າຫາກວ່າເນາະ ມີເນາະ ຄັ້ງໜ້າ ເມື່ອກ່ອນ ເພິ່ນກໍຊິເອົາຄລິບນີ້ແຫຼະໃຫ້ເບິ່ງວ່າ ເຈົ້າເຄີຍຮັບປາກແນວນັ້ນແນວນີ້ເນາະ ຈະອອກມາໃຫ້ເບິ່ງ ແຕ່ວ່າຊ່ວງນີ້ກໍຟັງເບິ່ງຄືວ່າ ຖ່າຍໄວ້ເພື່ອເປັນຫຼັກຖານກ່ອນວ່າຊັ້ນນະພີ່ນ້ອງເອີຍ. ຄືຫຼັກໆນີ້ ເພິ່ນໃຫ້ໄກ່ເກ່ຍກັນຮຽບຮ້ອຍເນາະ ລະຫວ່າງເຮືອນຊານລານແປ້ນ ອັນນີ້ເພິ່ນຍັງບໍ່ໄດ້ເວົ້າເຖິງເລື່ອງເຮືອນເດ້ພີ່ນ້ອງເອີຍເນາະ ເພິ່ນຍັງເວົ້າເລື່ອງພຶດຕິກຳເນາະ ພຶດຕິກຳການກະທຳຂອງທາງນ້ອງໄຊເນາະ ໃຫ້ກັບທາງເຖົ້າແກ່ນາຍໂຮມເນາະ ທັງຄະນະການປົກຄອງນຳແດ່ເນາະ ໃຫ້ກັບທາງ ອັນນ່າ ຫຼາຍໆຄົນຟັງເນາະ ຍັງບໍ່ໄດ້ວ່າເຖິງເລື່ອງເຮືອນເລື່ອງຊານສ່ຳໃດພີ່ນ້ອງເອີຍເນາະ ຈຶ່ງວ່າລໍລຸ້ນລໍຊົມເບິ່ງໄປນຳກັນວ່າຊັ້ນຫັ້ນນະ. ກະມື້ນີ້ເດີພີ່ນ້ອງເດີເນາະ ທາງອ້າຍຕຽງລາວກໍເວົ້າເນາະ ເວົ້າໃນເລື່ອງຂອງການວ່າ ເຫດການມື້ນັ້ນເນາະ ເຫດການມື້ນັ້ນເນາະ ວ່າມັນເປັນແນວໃດເນາະ ເຮັດແບບໃດເນາະ ລາວກໍເຮັດ ລາວກໍເວົ້າໄປຕາມທີ່ໃນຄລິບເລີຍ ເວົ້າໃຫ້ກັບທາງນາຍບ້ານເພິ່ນຟັງ ເວົ້າໃຫ້ກັບທາງອົງການປົກຄອງເພິ່ນຟັງ ພີ່ນ້ອງເອີຍເນາະ. ທາງນາຍບ້ານເນາະ ເພິ່ນກໍຖາມຄືນບາດນີ້ ໂດຍທີ່ວ່າເວົ້າຕາມຄວາມເປັນຈິງເລີຍ ບໍ່ໄດ້ມີໃຜບັງຄັບເນາະ. ຖ້າຫາກວ່າສິ່ງທີ່ອ້າຍຕຽງລາວວ່າມາເນາະ ສັດພຸງສັດຜາ ກິລິຍາທ່າທາງ ການກະທຳແຫ່ງນັ້ນ ເປັນແບບນັ້ນ ເພິ່ນໃຫ້ບອກມາເລີຍເນາະ ເຫດຜົນເປັນຍ້ອນຫຍັງເນາະ. ທາງນ້ອງໄຊ ພີ່ນ້ອງເອີຍເນາະ ທາງນ້ອງໄຊເນາະ ເພິ່ນບອກວ່າເກີດຈາກຄວາມອິດເມື່ອຍເນາະ ຈາກຄວາມອິດເມື່ອຍ ຄວາມເມື່ອຍລ້າເນາະ ໃນການເຮັດວຽກເຮັດງານ ນີ້ແຫຼະພີ່ນ້ອງເອີຍເນາະ. ອັນນີ້ຄືເອົາຕາມເນາະ ຄຳເວົ້າຄຳວ່າຂອງທາງເພິ່ນວ່າມາເລີຍແຫຼະພີ່ນ້ອງເອີຍ. ຄັນຊິໃຫ້ຖ່າຍຄລິບເພິ່ນກໍບໍ່ໃຫ້ຖ່າຍ ເພາະວ່າໜຶ່ງມາມີຫຼາຍກໍລະນີ ກໍບໍ່ຖ່າຍກໍດີແຫຼະພີ່ນ້ອງເອີຍເນາະ ບໍ່ຖ່າຍລົງ ມີແຕ່ເກັບໄວ້ເປັນທີ່ຫຼັກຖານໄວ້ກ່ອນ. ແຕ່ວ່າຜົນສະຫຼຸບນີ້ຄືຕ້ອງໄດ້ຖ່າຍໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງວ່າເຮືອນຊານດານແປ້ນອັນນີ້ເນາະ ແມ່ນມອບໃຫ້ໃຜວ່າຊັ້ນນະພີ່ນ້ອງເອີຍ. ກະຖືວ່າຟັງໄປບາດນີ້ກໍໄດ້ພີ່ນ້ອງເອີຍ. ມື້ນີ້ເນາະ ທາງນ້ອງໄຊເນາະ ກໍຖືວ່າຄິດຖືກແລ້ວເນາະ ທີ່ວ່າຂໍຂະມາຂໍໂທດເນາະ ອ້າຍຕຽງເພິ່ນ. ສຳລັບຜູ້ທີ່ວ່າເຮົາມອງ ພີ່ນ້ອງເອີຍ ເຮົາມອງວ່າ ເອີ ຜູ້ນີ້ເຮັດຜິດນະ ຕ້ອງເຮັດແນວນີ້ເນາະ ແຕ່ວ່າໃນຄວາມເປັນຈິງນີ້ ທາງອ້າຍຕຽງລາວກໍບໍ່ໄດ້ໃຫ້ ລາວບໍ່ໄດ້ໃຫ້ເຮັດແນວນັ້ນເນາະ. ແຄ່ຄຳຂໍໂທດຄຳດຽວນະກໍພໍແລ້ວວ່າຊັ້ນນະພີ່ນ້ອງເອີຍ. ມື້ນີ້ທາງນ້ອງໄຊເພິ່ນຂໍຂະມາເດ້ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ແຕ່ງຂັນຫ້າຂໍຂະມາອ້າຍຕຽງເພິ່ນ. ເອົາ ອ້າຍຕຽງເພິ່ນກໍຮັບເນາະ ທາງໃນບ້ານເພິ່ນກໍລຸ້ນເບິ່ງໄດ໋ເນາະ ວ່າທາງອ້າຍຕຽງເພິ່ນນີ້ຊິຮັບຂັນບໍ່ ຊິໃຫ້ອະໄພບໍ່ເນາະ ໂຕນີ້ນະ. ແຕ່ວ່າທາງອ້າຍຕຽງລາວບໍ່ມີອະຄະຕິເນາະ ລາວກໍຮັບຂັນນັ້ນ ລາວກໍບອກຢ່າງດີພີ່ນ້ອງເອີຍເນາະ ບອກດ້ວຍຄວາມຮັກເນາະ ຫຼືວ່າບອກດ້ວຍນັບຖືເປັນນ້ອງເປັນໜຸ່ມເນາະ ນັບຖືເປັນນ້ອງເປັນໜຸ່ມ. ລາວກໍບອກແຫຼະພີ່ນ້ອງເອີຍ ບອກເບິດເນາະວ່າ ເອີ ສິ່ງທີ່ອ້າຍເຮັດແນວນັ້ນແນວນີ້ເນາະ ອ້າຍຄືຢາກໃຫ້ເຈົ້າໄດ້ ອ້າຍເຫັນເຈົ້າກັບເມຍພາກັນໄປນອນຢູ່ລຸ່ມເນາະ ອ້າຍກໍຢາກໃຫ້ເຈົ້າຂຶ້ນມານອນຢູ່ເທິງ ເພື່ອເນາະ ທັງຕົວນ້ອງເອງເນາະ. ອັນນີ້ຄືບອກໃນຂັນຫ້າເລີຍເດ້ພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍຄານເຂົ້າໄປຂໍຂະມາທັງຄອບຄົວເນາະ ຂອງນ້ອງໆເນາະ ຍອມອ່ອນເບິດເລີຍພີ່ນ້ອງເອີຍເນາະ. ພຶດຕິກຳແບບຄືມື້ນັ້ນບໍ່ມີເລີຍເດ້ພີ່ນ້ອງເອີຍເນາະ. ອັນນີ້ກະເພິ່ນກະຊິຄິດໃໝ່ແຫຼະພີ່ນ້ອງເອີຍເນາະ ເພິ່ນກະຊິຄິດໃໝ່ ກະຂໍໃຫ້ເພິ່ນຄິດເນາະ ໄດ້ຈາກໃຈດີຫັ້ນແຫຼະພີ່ນ້ອງເອີຍເນາະ. ມີແຕ່ວ່າຟັງເບິ່ງຫັ້ນນະພີ່ນ້ອງເອີຍເນາະ ຟັງເບິ່ງ. ທາງອ້າຍຕຽງລາວກໍບອກແນວນີ້ ຂໍພຽງເນາະ ຂໍພຽງທາງນ້ອງເພິ່ນຫັ້ນແຫຼະ ຂໍພຽງທາງນ້ອງເພິ່ນເວົ້າອອກຈາກໃຈເນາະ ກໍເຍາະພ້ອມເນາະ ພ້ອມຊິໃຫ້ອະໄພວ່າຊັ້ນຫັ້ນນະພີ່ນ້ອງເອີຍເນາະ. ພ້ອມຊິໃຫ້ອະໄພ ຄືໃນເລື່ອງຂອງທາງອ້າຍຕຽງດອກວ່າພີ່ນ້ອງເອີຍເນາະ. ບັດທີນີ້ເນາະ ສະເພາະເນາະ ເລື່ອງຂອງທາງອ້າຍຕຽງນີ້ບໍ່ມີບັນຫານະພີ່ນ້ອງເອີຍ ບໍ່ມີບັນຫາ. ອ້າຍລາວບອກວ່າ ສຳລັບອ້າຍຕຽງນີ້ຄືຈົບເນາະ ຂໍໂທດກໍຂໍໂທດໄປ ແຕ່ວ່າເນາະ ຜູ້ຫຼັກຜູ້ໃຫຍ່ເດ້ພີ່ນ້ອງເອີຍ ບາດນີ້ກໍໄດ້ເນາະ ຜູ້ຫຼັກຜູ້ໃຫຍ່ ຜູ້ທີ່ເພິ່ນຊ່ອຍ ເພິ່ນບໍ່ຮູ້ເນາະ ອ້າຍຕຽງບໍ່ຮູ້ວ່າເພິ່ນຊິເຮັດຈັ່ງໃດ ບາດນີ້ຫັ້ນນະ. ໂຕນີ້ກໍໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ອັນນ່າ ວ່າອີກເທື່ອເນາະ. ພຸ້ນ ທາງນ້ອງແຕ ເອີ ມາ ມາ ນ້ອງແຕ ເປັນຈັ່ງໃດ? ອ້າວ ສະບາຍດີ ແລ້ວເລີຍ? ຍັງມາເຂົ້າຫ້ອງນ້ຳ. ບໍ່ໄຫວແມ່ນບໍ່? ແມ່ນ. ຄືຊິເຫິງເຕີບຢູ່ແມ່ນບໍ່? ມັນກໍບໍ່ແມ່ນເລື່ອງງ່າຍໆນະ ເພື່ອເພິ່ນລົມອີຫຍັງ ຊີ້ນະ. ມື້ນີ້ເອົາໃຫ້ຈົບມື້ນີ້ເລີຍ. ແມ່ນ. ຂີ້ຄ້ານມາຫຼາຍເທື່ອເດ້ເນາະ. ແມ່ນ ເພາະວ່ານ້ອງກໍຢູ່ໄກເດ້. ແມ່ນ ຍັງຊິລົງໄປອີກຢູ່. ແມ່ນ. ຊິໄປຢູ່ພຸ້ນເລີຍບໍ່ ຫຼືວ່າຈັ່ງໃດ? ບາງມື້ເຮັດບຸນນຳແມ່ກໍຍັງຊິໄດ້ມາຢູ່ຫັ້ນນະ. ເອີ ເລື່ອງເຮັດບຸນນີ້ມື້ໃດ? ບອກທາງ FC ເລີຍດູ. ວ່າທາງແມ່ນາງເວົ້າວ່າ ຄັນແມ່ນວ່າເດືອນນີ້ບໍ່ທັນກໍເດືອນໜ້າເພິ່ນວ່າ. ມັນຂາດອີ່ຫຍັງແດ່ນ້ອງ? ມັນເລື່ອງຂາດກໍເວົ້າຕາມຕົງເນາະ ເງິນດຽວນີ້ນະ ມີເງິນ 20,000 ດຽວນີ້ນະ ມີເງິນ 20,000 ກັບນ້ອງກໍເລີຍແບບຢ້ານມັນບໍ່ພໍນັ້ນພໍນີ້ເນາະ. ມັນມີຫຍັງແດ່? ເອົາໃນເລື່ອງນີ້ ຄວາມຢູ່ຄວາມກິນບໍ່? ແມ່ນ ຄວາມຢູ່ຄວາມກິນ ນັບແຕ່ພິກໜ່ວຍໜຶ່ງລົງໄປ ມັນກໍເປັນເງິນຫັ້ນນະ. ເພື່ອຊິເປັນງານ. ແມ່ນ. ມີໂຕະມີເຕັນ ມີໂຕະມີເຕັນ ມີຜ້າຂອກຜ້າເຂົ້າເນາະ ຄັນແມ່ນວ່າເວົ້ານັ້ນກໍເນາະ ແບບມີກອງຜ້າ ກກອງບຸນ ໂອ້ ຫັ້ນນະ ແນວຟືນແນວກິນກະມີ ແມ່ນວ່າຊິເອົາງົວເນາະ ບັດຄືຊິມີປັນຍາແລ້ວວ່ານະ ອັນນີ້ກໍເລີຍ ວ່າຊິເອົາໝູ ແລ້ວກະທາງປ້າເພິ່ນກະຊິມາຊ່ອຍນຳ. ຍັງບໍ່ ຕັ້ງແຕ່ ເອົາ ບໍ່ ຂໍອະນຸຍາດນຳ ແມ່ນ້ອງເສຍຍັງບໍ່ໄດ້ເຮັດບຸນບໍ່? ຍັງເຮັດແບບອີ່ຫຍັງກໍເພິ່ນເວົ້າ ສັງຄະທານ. ແມ່ນ ສັງຄະທານກໍຍັງບໍ່ໄດ້ເຮັດ ອັນນີ້ຫັ້ນນະ. ເປັນຍ້ອນແບບນີ້ບໍ່ເນາະ ມີແຕ່ວ່າໃນໃຈຈິງນະຢາກເຮັດໃຫ້ມັນແລ້ວ ແມ່ນ ຢາກເຮັດໃຫ້ມັນແລ້ວໃນເລື່ອງຂອງແມ່ ແລ້ວກໍຊິລົງໄປເຮັດວຽກຕໍ່. ແມ່ນ ປັດຈຸບັນນີ້ເຮັດວຽກຫຍັງກໍ? ຕອນນີ້ອອກມາກ່ຽວເຂົ້າແລ້ວກໍມາເວົ້າວຽກອັນນີ້ແຫຼະ. ຄັນແມ່ນວ່າຊິໄດ້ເຂົ້າພີ້ກໍໄດ້ເຮັດວຽກໂຮງງານນ້ຳຫັ້ນນະ. ເຮັດວຽກໂຮງງານນ້ຳ. ໂດຍ ນີ້ແຫຼະພີ່ນ້ອງເອີຍເນາະ ກໍໜ້າເຫັນໃຈເພິ່ນຢູ່. ໄດ້ເວົ້າຈັກຄວາມແດ່ກັບນ້ອງນີ້ ນ້ອງຕຸກນີ້? ຍັງເລີຍເນາະ. ແນມຫາບໍ່ຈິດ ບໍ່ແມ່ນເມືອປະ. ຍັງ ຍັງ ຍັງ. ເອົາ ດຽວໄປເຂົ້າຫ້ອງນ້ຳ. ໂອເຄ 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 ຕາມນັ້ນ ຕາມນັ້ນ ສະບາຍດີ ສະບາຍດີ. ກໍນັ່ງເວົ້ານີ້ແຫຼະນ້ອງເອີຍ. ເຮີ້ຍ ເນາະ ໃນເລື່ອງເນາະ ຂອງທາງເອື້ອຍກັບນ້ອງເນາະ ພີ່ນ້ອງເນາະ ອັນນີ້ກະບໍ່ມີໃຜເນາະ ຢາກຜິດຢາກຖຽງກັນ ແຕ່ວ່າຄືພໍ່ແມ່ພີ່ນ້ອງ FC ເຫັນນັ້ນແຫຼະເນາະ ນ້ອງຕຸກນີ້ສ່ຳຄົນເພິ່ນໄດ໋ ພີ່ນ້ອງເອີຍເນາະ ສ່ຳຄົນເພິ່ນເນາະ ຄັນຊິອວຍມາຫານ້ອງແຕ ມີບັນຫາກັບນ້ອງແຕຢູ່ນະ ປັດຈຸບັນນີ້ ນ້ອງຕຸກກໍບໍ່ກ້າວ່າເນາະ ເພາະວ່າເປັນຫຍັງ ຄົບກັບທາງນ້ອງໄຊຢູ່ເນາະ. ເລື່ອງລາວກະ ໂອ້ ຫຼາຍ ຫຼາຍຢ່າງຫຼາຍແນວ ພີ່ນ້ອງເອີຍເນາະ ກໍຈັ່ງບອກວ່າ ສຳລັບທາງເລື່ອງຂອງທາງອ້າຍຕຽງນີ້ ບໍ່ຈິດເຫັນມື້ນີ້ເນາະ ບໍ່ຈິດຊຶ້ງໃຈຫຼາຍເນາະ ເນາະ ລາວບອກ ຄືລາວບອກດ້ວຍຄວາມຮັກຄືເກົ່າເນາະ ເຖິງຊິແບບ ຊິເຮັດໃສ່ລາວແນວນັ້ນ ພີ່ນ້ອງເນາະ ແຕ່ວ່າລາວຍັງ ຄຳເວົ້າຂອງລາວເນາະ ມັນຍັງພໍຟັງເບິ່ງເນາະ ຄຳວ່າອ້າຍຕຽງລາວປ່ອຍຄລິບນີ້ລົງໄປເນາະ ບໍ່ຈິດເຊື່ອວ່າຫຼາຍໆຄົນເນາະ ຄືຊິແບບຊຶ້ງເນາະ ຊຶ້ງເຂົ້າໃນໃຈເລີຍແຫຼະ ພີ່ນ້ອງເອີຍເນາະ ແຕ່ບໍ່ຈິດບໍ່ຮູ້ວ່າເພິ່ນຊິປ່ອຍລົງຫຼືບໍ່ ເພາະວ່າເພິ່ນເຄີຍເວົ້າເນາະ ເພິ່ນເຄີຍເວົ້າໃນເລື່ອງຂອງທາງ ກັບທາງຜູ້ຫຼັກຜູ້ໃຫຍ່ ເພິ່ນວ່າບໍ່ໄດ້ປ່ອຍ ຖ່າຍໃຫ້ກັບພໍ່ແມ່ພີ່ນ້ອງອີກ ຖ່າຍໃຫ້ເພື່ອເປັນຫຼັກຖານ. ບໍ່ຈິດເອງກໍເລີຍວ່າ ເອົ້າ ຢູ່ໃນເຫດການ ດຶງເນາະ ດຶງເອົາຄຳເວົ້ານັ້ນແຫຼະ ເຖິງຊິບໍ່ໄດ້ເບິ່ງໃນຕົວຈິງເນາະ ແຕ່ວ່າບໍ່ຈິດຊິຖ່າຍທອດອອກມາໃຫ້ກັບ FC ໄດ້ເບິ່ງໄດ້ຊົມ ຄຳເວົ້າເນາະ ເຖິງຊິເປັນຄຳເວົ້າກໍຕາມແຕ່ ພີ່ນ້ອງເນາະ ມັນສື່ເຖິງວ່າ ເນາະ ມັນສື່ເຖິງການໃຫ້ອະໄພ ພີ່ນ້ອງເອີຍເນາະ ທາງອ້າຍຕຽງ ຕົວນີ້ແຫຼະເນາະ ທາງໃນບ້ານເພິ່ນກໍເວົ້າດີເນາະ ບໍ່ຈິດຍອມຮັບວ່າເວົ້າດີເນາະ ເປັນກາງເບິດເນາະ ເປັນກາງເບິດທັງສອງກ້ຳສອງຝ່າຍ ບໍ່ຈິດເອງກໍເລີຍວ່າ ໂອ້ ເນາະ ເຫັນແລ້ວກໍຍອມຮັບໃນນ້ຳຈິດນ້ຳໃຈຂອງທາງອ້າຍເພິ່ນ ກໍມີແຕ່ວ່າລໍເບິ່ງໄປ ພີ່ນ້ອງເນາະ ຄືໃນຂະນະຕອນນີ້ເນາະ ມັນຍັງຫຼາຍເນາະ ຍັງບໍ່ຈົບງ່າຍ ຍັງຫຼາຍຢ່າງຫຼາຍແນວເນາະ ຊິມອບເນາະ ເຮືອນມອບຊານ ທີ່ທາງໃນນີ້ກໍຍັງບໍ່ທັນໄດ້ເວົ້າເຖິງສ່ຳໃດ ພີ່ນ້ອງເອີຍເນາະ ຍັງຢູ່ໃນເລື່ອງຂອງທາງນ້ອງໄຊຢູ່ ຕົວນີ້ນະ ຕົວນີ້ກະທາງຜູ້ຫຼັກຜູ້ໃຫຍ່ເນາະ ອຳນາດການປົກຄອງ ຫຼືວ່າເຮົາກໍບໍ່ຮູ້ ມີຕຳຫຼວດນຳບໍ່ ຫຼືວ່າເຮົາກໍບໍ່ຈັກ ຕອນນີ້ກຳລັງຕຳໜິເນາະ ຕຳໜິໃນການກະທຳຂອງທາງນ້ອງໄຊເພິ່ນ ຖ້າຫາກວ່ານ້ອງເພິ່ນບໍ່ຍອມເນາະ ຄອບຄົວເພິ່ນບໍ່ຍອມນີ້ ບໍ່ຄິດວ່າ ໂອ້ ຢ້ານຍາກອີກຢູ່ເດີພີ່ນ້ອງເດີເນາະ ຖືວ່າ ໂອ້ ເຕີບໜຶ່ງຢູ່ ມີແຕ່ວ່າ ຄັນວ່າຢາກໃຫ້ມັນຈົບກໍຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍເນາະ ກ່ອນຊິເຮັດ ກ່ອນຊິກະທຳກໍຄິດເບິ່ງດີໆເນາະ ເພາະວ່າບາງສິ່ງບາງຢ່າງເນາະ ເຮົາກະເຮັດໄປອີ່ຫຼີຫັ້ນນະພີ່ນ້ອງເອີຍ ມັນບໍ່ສົມຄວນເຮັດເນາະ ມັນບໍ່ສົມຄວນເຮັດນັ້ນແຫຼະ ກະໃນເລື່ອງເນາະ ທາງບໍ່ຈິດເອງກະເສຍໃຈເດີພີ່ນ້ອງເນາະ ເສຍໃຈເປັນຫຍັງຈັ່ງວ່າຊັ້ນ ກະເຄີຍໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ກໍບອກເພິ່ນຫັ້ນແຫຼະ ບໍ່ຈິດເອີຍເນາະ ເປັນຈັ່ງໃດເນາະ ນ້ອງຕຸກນ້ອງໄຊ ເປັນແນວໃດເນາະ ບໍ່ຈິດໄດ້ບອກໄປເນາະ ກໍເປັນຕາກະບາບເພິ່ນຢູ່ເນາະ ເປັນຕາສົງສານ ເປັນຕາສົງສານຂອງທາງນ້ອງຕຸກນ້ອງໄຊ ໃນເລື່ອງຂອງການວ່າ ທ້ອງນຳແດ່ ພີ່ນ້ອງເອີຍເນາະ. ມີແຕ່ທາງຫົວໜ້າເພິ່ນແຫຼະ ເອົາ ສະບາຍດີ ສະບາຍດີ ເພາະວ່າເຮົາຮູ້ຢູ່ແລ້ວນະ ເຮົາຮູ້ຢູ່ແລ້ວວ່າ ຄລິບທີ່ທາງອ້າຍຕຽງລາວຖ່າຍນີ້ ລາວຊິບໍ່ໄດ້ປ່ອຍລົງເນາະ ແຕ່ວ່າເປັນການຖ່າຍໄວ້ເພື່ອເປັນຫຼັກຖານເນາະ ກໍເລີຍຜູ້ທີ່ເຮົາຢູ່ໃນເຫດການນະຕອນນີ້ກະດຶງເອົາຄຳເວົ້າເນາະ ດຶງເອົາຄຳເວົ້າທີ່ເພິ່ນຄຸຍກັນມາໂອ້ມາລົມ ແມ່ນໆ ມາຖ່າຍທອດໃຫ້ກັບ FC ໄດ້ເບິ່ງໄດ້ຊົມ ຄືນະຕອນນີ້ນະ ທາງນ້ອງໄຊເນາະ ຍໍຂັນຫ້າຂໍຂະມາ ຍໍຂັນຫ້າຂໍຂະມາທາງບ່າວຕຽງ ແຕ່ອ້າຍຕຽງລາວບໍ່ໄດ້ຢາກໃຫ້ເຮັດປານນັ້ນ ລາວກໍຍັງບອກຢູ່ເດ້ ແມ່ນ ລາວບໍ່ຢາກໃຫ້ເຮັດ ເພາະວ່າຫາກແຕ່ເພື່ອຄວາມສະບາຍໃຈ ແມ່ນໆໆ ເພື່ອຄວາມສະບາຍໃຈທັງສອງຂ້າງສອງຝ່າຍ ແມ່ນ ເນາະ ແຕ່ວ່າ FC ເດ້ບາດນີ້ໄດ໋ FC ກັບຜູ້ຫຼັກຜູ້ໃຫຍ່ເພິ່ນບໍ່ຈັກ ສຳລັບທາງອ້າຍຕຽງລາວໃຫ້ອະໄພແລ້ວເນາະ ແມ່ນ ຫາກແຕ່ວ່າທາງຜູ້ໃຫຍ່ນີ້ເຮົາກໍຍັງບໍ່ທັນໄດ້ຮູ້ ແມ່ນ ຍັງບໍ່ທັນໄດ້ຮູ້ຄຳຕອບຈາກເພິ່ນເນາະ ແມ່ນ ຕົວນີ້ແຫຼະພີ່ນ້ອງເນາະ ສຳຄັນ ມີແຕ່ວ່າຟັງເບິ່ງ ໂອ້ຍ ຊິວ່າເຫິງເຕີບບໍ່ຈັກເນາະ ເວົ້າຮອດໃສເລີຍ ເພິ່ນຈະອອກມານຳຫຼັງເຮົາກິນນີ້ ເອົາ ເພິ່ນຫາກະແບບບອກສອນ ບອກສອນບໍ່ດຽວນີ້ ແມ່ນ ແບບເພິ່ນຫາກະບອກສອນວ່າ ການກະທຳ ຫຼືວ່າຊິເຮັດຫຍັງກໍໃຫ້ມີສະຕິຫັ້ນນະ ອັນນີ້ຍັງບໍ່ໄດ້ເວົ້າເຖິງນ້ອງແຕເນາະ ຍັງ ຖືວ່າທາງນ້ອງແຕນີ້ຖືວ່າຍັງຢູ່ເນາະ ຍັງບໍ່ທັນໄດ້ຄຸຍໂຕນີ້ນະ ໂຕນີ້ເລື່ອງຂອງນ້ອງແຕນີ້ຍັງບໍ່ໄດ້ຄຸຍ ແມ່ນ ນັ່ງກ່ອນພີ່ນ້ອງເອີຍ ນັ່ງນ້ອງນຸ່ງກ່ອນ ທາງນ້ອງນິວ ມາ ຈົບແລ້ວບໍ່? ຍັງ ຍັງເນາະ ຍັງເຫິງເນາະ ຍັງເຫິງ ຍັງເຫິງ ອັນນັ້ນຈັ່ງວ່າ ແມ່ນໆໆ ເພາະວ່າເພິ່ນເວົ້າໄປເປັນຕອນເປັນຕອນເດ້ເນາະ ເວົ້າເປັນຂັ້ນເປັນຕອນພີ່ນ້ອງເອີຍເນາະ ສະບາຍດີ ສະບາຍດີເທື່ອ ເນາະ ສະບາຍດີທາງກ້ອງ ຈິດ ເປັນໃດ ອຸທຸມພອນ ນັ່ງດີເດ້ ກ້ອງເອື້ອຍເຫັນເບິດເດ້ ເຫັນເບິດບໍ່? ໂອ້ ຍ ເນາະ ເອົາດີເດ້ ດຽວກ້ອງເຮົາເຫັນແຕ່ເອິກເນາະ ກ້ອງເອື້ອຍເຫັນເບິດ ເຫັນຄົບ ເພິ່ນຊິຮູ້ເດ້ວ່າໃຜອ້ວນໃຜຈ່ອຍເດ້ ຊັ້ນບໍ່? ເອີຍ ບໍ່ ກະມື້ນີ້ສະບາຍໃຈ ສະບາຍໃຈໃນເລື່ອງວ່ານ້ອງໄຊເນາະ ກັບທາງອ້າຍຕຽງເພິ່ນນີ້ ໂດຍ ໄດ້ເຄຍກັນແລ້ວ ໄດ້ເຄຍ ໄດ້ປັບຄວາມເຂົ້າໃຈເນາະ ປັບຄວາມເຂົ້າໃຈ ປັບຄວາມເຂົ້າໃຈກັນ ເປັນຫຍັງຄືວ່າຊັ້ນ ເພາະວ່າຜູ້ທີ່ກະທຳຜິດ ເຂົາເຈົ້າຍອມຮັບຕົວເອງເລີຍເດ້ ຍອມຮັບວ່າຕົວເອງຜິດ ແມ່ນ ຍອມຮັບ ເພາະວ່າເພິ່ນກໍບໍ່ໄດ້ຕອບໂຕ້ເດ້ເນາະ ແມ່ນ ບໍ່ໄດ້ຕອບໂຕ້ຈັກດີ້ເລີຍພີ່ນ້ອງມື້ນີ້ເນາະ ບໍ່ໄດ້ ບໍ່ໄດ້ຄືມື້ນັ້ນເດ້ ບໍ່ຄື ປ່ຽນເປັນຄົນລະຄົນເລີຍເນາະ ຕາມທີ່ເຮົາເບິ່ງໃນຄລິບນັ້ນ ໂອ້ ຈັກຊິວ່າໃດຕອນນັ້ນ ມາເບິ່ງຕອນນີ້ ທາງຄອບຄົວ ທາງຄອບຄົວປ່ຽນເລີຍ ກໍດີແລ້ວລະເນາະ ປ່ຽນ ກໍດີຄືກັນ ເພິ່ນປ່ຽນໄດ້ກໍດີຫັ້ນນະ ກໍດີມົກດີໃຈນຳເພິ່ນເນາະ ດີ ໄດ້ລະບາດນີ້ ຍັງບໍ່? ຍັງບໍ່ທັນໄດ້ຮອດທີ່ຂັ້ນຕອນນັ້ນນະ ເພາະວ່າຕອນ ກຳລັງພັກຜ່ອນ ຢູ່ໃນຊ່ວງໜຶ່ງເນາະ ພັກຜ່ອນໄປນຳ ເພິ່ນກໍເມື່ອຍນະ ເພື່ອເພິ່ນຊິຄຸຍໄດ້ເນາະ ຄືຊິຈົບແລ້ວນີ້ ເລື່ອງຂອງທາງ ທາງນ້ອງໄຊນີ້ຄືຊິຈົບແລ້ວ ບັດນີ້ໜ້າຊິເປັນເລື່ອງຂອງດິນບັດນີ້ເນາະ ທີ່ດິນຫຼືວ່າເຮືອນ ຕົວນີ້ ຕົວນີ້ ໃຜຊິເປັນຄົນກຳ ແມ່ນ ບາດນີ້ຫັ້ນນະ ຕົວນີ້ເຮົາຍັງບໍ່ໄດ້ຮູ້ເດີພີ່ນ້ອງ ອັນນີ້ເຮົາຮູ້ຂອງທາງນ້ອງໄຊເດີ ນ້ອງໄຊກັບແມ່ຕຽງຕົວນີ້ ແຕ່ວ່າ ຕົວນັ້ນຍັງບໍ່ຮູ້ ບ້ານເຮືອນນີ້ເຮົາຍັງບໍ່ຮູ້ FC ກໍລໍເບິ່ງ ວ່າໃຜຊິໄດ້ກຳ ຫຼືວ່າບໍ່ໄດ້ ອັນນີ້ກໍຍັງໃຫ້ຄຳຕອບບໍ່ໄດ້ເນາະ ແມ່ນ ຕົວນີ້ FC ລໍລຸ້ນເບິ່ງຄືກັນ ດຽວຈັກໜ້ອຍນີ້ຊິເຂົ້າໄປນັ່ງຟັງອີກເນາະ ນັ່ງຟັງອີກ ວ່າເພິ່ນຊິເວົ້າແບບໃດເນາະ ນັ່ງຟັງອີກ ພໍຮູ້ຄ່າວໆແລ້ວກໍອອກມາເວົ້າໃຫ້ກັບ FC ແລ້ວກໍເລື່ອງຂອງນ້ອງແຕ ເຮົາຈະວ່າຈັ່ງໃດ ເຮົາກໍຍັງວ່າກັນອີກເທື່ອ ແມ່ນ ເພາະວ່າເຮົາກໍຍັງເວົ້າໃຫ້ບໍ່ໄດ້ເນາະ ແມ່ນ ເພາະວ່າກໍດີເດ້ ດີຄືກັນ ເປັນຫຍັງຄືວ່າຊັ້ນ ຄືມັນເປັນການທີ່ວ່າໃຫ້ກຽດທັງບ້ານເພິ່ນພ້ອມ ໂດຍ ສິ່ງທີ່ວ່າເຮົາບໍ່ຖ່າຍລົງເນາະ ຜູ້ຫຼັກຜູ້ໃຫຍ່ເຕົ້າໂຮມກັນເນາະ ແມ່ນ ຜູ້ໃຫຍ່ເພິ່ນຄຸຍກັນ ເຮົາບໍ່ໄດ້ຖ່າຍຄລິບ ແມ່ນ ໃຫ້ກຽດເພິ່ນ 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 ຈຶ່ງວ່າ ຖ້າເອົາຕອນຜົນສະຫຼຸບເນາະ ໂດຍ ຜົນສະຫຼຸບບາດດຽວ ພີ່ນ້ອງເອີຍເນາະ ຊິລົງເອີຍກັນແບບໃດ ຊິເຂົ້າໃຈກັນແບບໃດເນາະ ເດ້ ບາດນີ້ທຸກຄົນ ພາກັນເວົ້າຫຍັງກັນນີ້ ເນາະ ເວົ້າຕາມທີ່ເຫັນ ເອື້ອຍກັບນ້ອງນັ່ງຄຸຍກັນ ຢ່າເຂົ້າໃຈຜິດເດີ ເດີ ຄຸຍກັນເຄຍກັບໂຕນີ້ແຫຼະ ເປັນໄດ້ໄປຟັງມາ. ລ່າສຸດແມ່ນຫຍັງກໍ? ລ່າສຸດຄືຫຍັງ? ຕອນນີ້ບໍ່? ແມ່ນ ແມ່ນ. ຈັກເພິ່ນຍັງເຊັນຢູ່ເນາະ ຈັກເຊັນຫຍັງ ເຊັນຫຍັງ ບໍ່ໄດ້ແມ່ນ ບໍ່ໄດ້ແມ່ນເຊັນເລື່ອງເຮືອນບໍ່? ບໍ່ ຍັງບໍ່ຮອດ. ຫຼືວ່າເຊັນການທີ່ແບບວ່າທາງນ້ອງໄຊບໍ່ ຫຼືວ່າເຊັນແບບໃດ? ເຊັນເບິດແລ້ວ ເຊັນເບິດທຸກຄົນນະ ຈັກເພິ່ນຊິຄຸຍເລື່ອງໃດແລ້ວບັດນີ້ເນາະ. ເລື່ອງອັນນີ້ແຫຼະບັດນີ້. ໜ້າຈະເປັນເລື່ອງດິນເນາະ. ເລື່ອງອັນ ເລື່ອງຫຍັງບັດ ຫຍັງວະ? ນ້ອງແຕ. ເອີ ນ້ອງແຕ ເລື່ອງນ້ອງແຕ. ຂອງນ້ອງແຕບໍ່ບັດ? ແມ່ນ ເລື່ອງເຮືອນນີ້ຍັງບໍ່ຈັກວ່າມາມອບໃຫ້ໃຜເນາະ. ຫຼືວ່າເພິ່ນຊິຄຸຍອັນເລື່ອງນ້ອງແຕ ກະທີ່ວ່ານ້ອງແຕອອກໄປຈາກບ້ານໂນນສັນນີ້ບໍ່? ແມ່ນ. ໂອ້ ຊິເອົາມາເວົ້າເບິດໃຫ້ມັນຈົບໃນມື້ນີ້ນະ. ຈົບມື້ນີ້ ແລ້ວກໍບໍ່ໃຫ້ເວົ້າໄປທາງນັ້ນທາງນີ້ນະ. ແຕ່ວ່ານ້ອງແຕອອກໄປນີ້ເກັບມາເວົ້າເບິດ. ແມ່ນ. ໃຫ້ມັນຈົບພາຍໃນມື້ດຽວນີ້. ຈົບພາຍໃນມື້ດຽວ. ປ້າ ພີ່ນ້ອງ ຫາກສະຫຼຸບແລ້ວ ເຮົາບໍ່ໄດ້ຖ່າຍຄລິບເນາະ ມີແຕ່ວ່າໄປຟັງຄຳເວົ້າເພິ່ນ ແລ້ວກໍມາເລົ່າໃຫ້ FC ຟັງອີກທີໜຶ່ງເນາະ. ແມ່ນ. ເພາະວ່າເພິ່ນກໍຢາກຮູ້ເດ້ວ່າມັນເປັນແບບໃດ ເພິ່ນກໍຕິດຕາມມາຕັ້ງແຕ່ດົນເລີຍ. ເວົ້າແລ້ວເກົາຫົວງຸດຫງິດເນາະ. ເພາະວ່າມັນ FC ເພິ່ນລໍລຸ້ນຢູ່ນະ ລໍລຸ້ນຢູ່ ແລ້ວມື້ນີ້ເພິ່ນບໍ່ໄດ້ເຫັນທຸກຂັ້ນຕອນ. ແມ່ນໆໆ. ແມ່ນ. ແຄ່ເອົາ ແຄ່ຟັງເຮົາມາເລົ່າໃຫ້ຟັງ. ແມ່ນ. ບ່າວຈິດເອງກໍເລີຍເລົ່າທຸກຂັ້ນຕອນໃຫ້ກັບ FC ໄດ້ເບິ່ງແລ້ວບັດນີ້. ແມ່ນ. ມີແຕ່ວ່າທັງເອື້ອຍ ແລ້ວກໍທັງບ່າວວຽງໄຊ ມີຫຍັງກໍມາເວົ້າໄດ້ ບ່າວຈິດຊິອັນນັ້ນໄດ້ ເວົ້າແຕ່ຄຳເກົ່າໄດ້ ໂດຍ ຈັກໜ້ອຍນີ້ໄດ້ເນາະ. ເພິ່ນໄປໄລ່ມາ ເພິ່ນເວົ້າແບບໃດແດ່? ເລີຍວ່າຈະເອົາຕົວນີ້ແລ້ວບັດ ມັນສູງນີ້. ເອີ ໄປໆໆ ໃສ່ພີ່ນ້ອງເອີຍ. ໂອເຄ. ຂໍອະນຸຍາດເດີເນາະ ເອື້ອຍຄຸຍກັນໂລດໄດ້ກັບທາງນັ້ນ ກັບທາງອັນນ່າ ບ່າວວຽງ ບ່າວຄຳເພິ່ນ. ເອີ ຄຸຍກັນເລີຍນະ. ເອີ ແມ່ນນ້ອງແມ່ນຈະໄລ່ ແມ່ນຢາກຈົບແລ້ວ. ເອົາ ພີ່ນ້ອງເອີຍເນາະ ກໍຖືວ່າຍັງບໍ່ທັນຈົບເດີພີ່ນ້ອງເດີເນາະ ຍັງບໍ່ທັນຈົບ. ດຽວຊິຖ່າຍບັນຍາກາດກ່ອນ ແປັບໜຶ່ງ. ເຖົ້າໄລກັບນາງເຕເດີພີ່ນ້ອງເອີຍ ບາດນີ້ໄດ໋ ເຫັນບໍ່? ຫັ້ນ ເຫັນບໍ່ພີ່ນ້ອງເອີຍ? ໂອ້ຍເນາະ ລໍລຸ້ນລໍຊົມເບິ່ງໄປນຳກັນເດີພີ່ນ້ອງເດີ. ເຮົາຍັງບໍ່ສາມາດ ອັນນ່າ ຖ່າຍໃຫ້ກັບໄດ້ເບິ່ງໄດ້ຊົມໄດ້ ໃຫ້ເພິ່ນໄກ່ເກ່ຍກັນຮຽບຮ້ອຍກ່ອນເນາະພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີ.